ດຽວເຮົາຈະໃຫ້ອາຈານດີໄທນຳໂນໜຶ່ງເອີ້ນອອກອອເດີ. ດຽວເທຣດເດີຊັນນີເນາະ ເພິ່ນຂໍມາເນາະ ຊັນນີເນາະ ເພິ່ນຂໍມາເນາະ. ໂອເຄ ອອເດີນີ້ຂາຍ 10 ລ້ານເປີເຊັນ. ໂອເຄ ຈັດໄປ ນ້ອງຂາຍໄປ 110 ເລີຍອອເດີນີ້ ເພາະວ່ານ້ອງ 800 ຢູ່ 50 ປາຍເນາະ. 810 ຫຼຽນ. ມາລຸ້ນນຳກັນອອເດີນີ້. 810 ຫຼຽນ ເທັກນິກຂອງດີເຄນຳໂນໜຶ່ງ. ລົງມາ ລົງມາ ລົງມາ. ຢ່າໄປຕື່ນ. ໂອ້ ຈັ່ງໃດລະ ແກພໍຕິດລົງແລ້ວ. ດຽວມັນຊິລົງ ໃຈເຢັນໆ ໃຈມັນເຢັນ. ຈັ່ງຊີ້ແຫຼະ ຄົນບໍ່ໝັ້ນໃຈໃນເທັກນິກ ສຳລັບດີເຄນຳໝັ້ນໃຈເທັກນິກ ໝັ້ນໃຈທີ່ສຸດ ໝັ້ນໃຈທີ່ສຸດ. ອ້າວ ເສຍຊ້ຳບັດນີ້. ໂອ້ ເຈີຍ ຕອນນີ້ລົບມາແລ້ວ 500 ດຽວນີ້ນະ. ຫຼັງຈາກທີ່ເທຣດເດີຊັນນີຂໍເຮົາມາໃຫ້ເຮົາອອກອອເດີ ເຮົາກໍລົບໄປແລ້ວຕອນນີ້ 540 ຫຼຽນ ເຊິ່ງສະຖານະການກໍເໝືອນເມື່ອວານເລີຍ ກຳລັງເຄັ່ງຕຶງ. ດຽວນີ້ນະ ອອເດີໜຶ່ງໄດ້ບໍ່? ໄດ້ເນາະ ດຽວເຮົາຊິອອກອີກໜຶ່ງອອເດີ. 298 ມາ. ເຮົາຈະແກ້ແຄ້ນເນາະ ເຮົາຈະແກ້ແຄ້ນ. ໂອ້ ຕອນນີ້ເຮົາ ບໍ່ຍອມເນາະ ດີເຄນຳນີ້ ເສຍເງິນບໍ່ວ່າ ເສຍໜ້ານີ້ບໍ່ຍອມ. ດຽວເຮົາອອລອິນເລີຍ ອອເດີນີ້ ດີເຄນຳເພິ່ນເອີ້ນອອກອີກໜຶ່ງອອເດີເນາະ ເຮົາອອລອິນເລີຍ. ຕອນນີ້ເທໝົດໜ້າຕັກ 298 ຫຼຽນເນາະ ອັນນີ້ເປັນກຳໄລເດີທຸກຄົນເດີ ຜູ້ທີ່ຍອມຮັບຄວາມສ່ຽງໄດ້ເນາະ. ອ້າຍນ້ຳຂໍອີກອອເດີໜຶ່ງ ເນັ້ນໆ ເນັ້ນໆ. ໃຈເຢັນໄປດຽວເດີ. ເບິ່ງດູ ມັນຊິແກ້ພອດຄືນໄດ້ບໍ່? ຕອນນີ້ຕິດລົບນຳກັນທຸກຄົນເນາະ ມາ. ເຕີມມາມື້ນີ້. ນ້ອງເອົາ ບໍ່ຍອມ ກຳໄລມາເລີຍຕອນນີ້. 70. ໂອເຄ ອອເດີນີ້ຂາຍ. ໂອເຄ ຂາຍ. ປັບ ຕິດແນວຕ້ານສູງສຸດນີ້. ຮອບນີ້ຮັບປະກັນລົດ ຮອບນີ້ນະ ມາລົງນີ້ປະມານ 8 ກິໂລແມັດພຸ້ນແຫຼະ ມື້ນີ້ນະ. ພຸ້ນນະ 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 ເດີໆ ເຫັນບໍ່ ເຫັນບໍ່ ເຫັນບໍ່? ມັນດັນຂຶ້ນໄປ ອໍ ລົງມາ ລົງມາລະ. ພຸ້ນນະ ພຸ້ນນະ ພຸ້ນນະ. ຂາຍມາ. ຂາຍແລ້ວເນາະ. ຂາຍແລ້ວ. 1810 ຫຼຽນ ຈັດໄປ. ນີ້ ລົບໄປ 540 ດີເຄນຳເຮັດເລີຍມື້ນີ້ນະ ໝັ້ນໃຈ. ຕິດໂຊນແບບນີ້ ປາກ ບາດນີ້ ວິນ. ໂອ້ ຂອງແທ້ອັນນະ ດັອກເຕີ. ນີ້ ການເທຣດມັນມີໄດ້ມີເສຍເນາະ ມັນຢູ່ທີ່ວ່າເຮົາມີເທັກນິກໝັ້ນໃຈເຮົາສ່ຳ. ເປັນຈັ່ງໃດ ຫຼັງຈາກທີ່ເຮົາລົບ ເຮົາກັບມາບວກແລ້ວ. ອັນນີ້ແຫຼະເນາະທຸກຄົນເນາະ ການທີ່ເຮົາມີເທັກນິກດີ ເຮົາກໍມີໄຊໄປກວ່າເຄິ່ງໜຶ່ງເນາະ. ສະນັ້ນເງິນຫຼາຍເງິນໜ້ອຍບໍ່ສຳຄັນເນາະ ຢູ່ທີ່ວ່າເທັກນິກ ແລະກະຄວາມໝັ້ນໃຈໃນສິ່ງທີ່ເຮົາຮຽນມາສ່ຳໃດເນາະ. ນຳໝັ້ນໃຈໃນສິ່ງທີ່ຕົວເອງຮຽນມາເນາະ ນຳຈຶ່ງກ້າບອກວ່າ ໝື່ນເປີເຊັນ ລ້ານເປີເຊັນ ອີ່ຫຍັງກໍແລ້ວແຕ່ເນາະ. ແຕ່ໃນຄວາມເປັນຈິງມັນບໍ່ມີເນາະ ບໍ່ມີອີ່ຫຍັງທີ່ 100%. ແຕ່ວ່າອັນເນີ້ຍເປັນສິ່ງຍຶດໜຽວຈິດໃຈຂອງເຮົາເດີ ຈະບອກໃຫ້ຟັງເນາະ. ສຳລັບຄລິບນີ້ ວ່າໄປເທົ່ານີ້ເນາະ ກັບຈົບກັບກຳໄລງາມໆ ມື້ນີ້ ຫອມຫວານຂະໜາດມື້ນີ້ກຳໄລ. ບາຍບາຍ. ການລົງທຶນມີຄວາມສ່ຽງເດີ. ໃຜທີ່ເບິ່ງຄລິບນີ້ບໍ່ມັກເລື່ອງການເທຣດການລົງທຶນກໍປັດຜ່ານໄປເນາະ. ໃຜທີ່ມັກເລື່ອງຄຣິບໂຕ ເລື່ອງຢາກເບິ່ງກໍເບິ່ງໄດ້ເນາະ. ບໍ່ແນະນຳ ຫຼືວ່າຊັກຊວນໃຜມາລົງທຶນແຕ່ຢ່າງໃດເດີເນາະ. ອັນນີ້ເປັນເນື້ອຫາຄອນເທັນສະໜຸກສະໜານເນາະ ແລ້ວກະເປັນການແບ່ງປັນຄວາມຮູ້ເທັກນິກໄປເນາະ. ບາຍບາຍ ແລ້ວພົບກັນໃນ EP ຕໍ່ໄປເດີ.